ສະບາຍດີເນາະ. ມື້ນີ້ຊິມາເລົ່າຄວາມຝັນ ບໍ່ແມ່ນວ່າເລົ່າດອກ ເລົ່າແບບຄ່າວໆເນາະ. ເຄີຍຝັນເຫັນແມ່ເຖົ້າເນາະ ແມ່ເຖົ້າທີ່ວ່າເສຍໄປແລ້ວຫັ້ນ ຫຼາຍປີແລ້ວເນາະ ປະມານ 6-7 ປີໃຫ້ຫຼັງ. ຕັ້ງແຕ່ເພິ່ນເສຍມາ ບໍ່ເຄີຍຝັນເຫັນເພິ່ນເນາະ ບໍ່ເຄີຍຝັນເຫັນເພິ່ນມາເລີຍ ຈົນມາຮອດຊ່ວງປີກາຍແຫຼະ ປີກາຍປະມານທ້າຍປີນີ້ແຫຼະ ຝັນເຫັນເພິ່ນເນາະ ຝັນເຫັນເພິ່ນ ຝັນວ່າເພິ່ນມາຫາ ແລ້ວກໍມານັ່ງບໍ່ປາກ ບໍ່ເວົ້າບໍ່ຫຍັງ ກໍມີ ຄືເຮົາຈັ່ງຊີ້ ເຮົາເຫັນຈັ່ງຊີ້ນະ ແລະເຮົາກໍຖາມເພິ່ນວ່າ ຖາມວ່າເພິ່ນຫັ້ນເປັນຈັ່ງໃດເນາະ ແຕ່ວ່າກໍຮູ້ຫັ້ນແຫຼະ ຮູ້ວ່າເພິ່ນຫັ້ນເສຍແລ້ວເນາະ ຮູ້ວ່າເພິ່ນຫັ້ນເສຍແລ້ວ ແຕ່ກໍຖາມ ເພິ່ນກໍນັ່ງບໍ່ປາກ ນັ່ງບໍ່ປາກ ມາກໍເລີຍ ຕົວເອງ ອັນເຈົ້າຂອງຫັ້ນກໍເລີຍຮູ້ເມືອເນາະ ຮູ້ເມືອ ມາຄືນທີສອງກໍຝັນເຫັນອີກເນາະ ຝັນເຫັນອີກວ່າເພິ່ນກໍມານັ່ງເນາະ ມານັ່ງຢູ່ໃນຫ້ອງຫັ້ນແຫຼະເນາະ ແຕ່ວ່າບໍ່ແມ່ນຫ້ອງພັກຄືຈັ່ງຊີ້ເນາະ ແຕ່ວ່າມັນເປັນແບບຄືຫ້ອງພະຫ້ອງຫຍັງຢູ່ເຮືອນ ຝັນມາ ອັນນັ້ນ ກໍຖາມເພິ່ນ ຖາມເພິ່ນກໍບໍ່ເວົ້າ ບໍ່ຈາບໍ່ປາກເນາະ ໂຕເຈົ້າຂອງເອງກໍເລີຍບອກເພິ່ນໄປວ່າ ເອີ ແລ້ວດຽວຊິໃສ່ບາດຢາດນ້ຳໄປໃຫ້ເດີເນາະ. ແມ່ເຖົ້ານີ້ເປັນແມ່ເຖົ້າທີ່ວ່າ ບໍ່ແມ່ນເຊື້ອສາຍເນາະ ບໍ່ແມ່ນເຊື້ອສາຍຂອງເຮົາເອງ ແຕ່ວ່າເຮົາຫັ້ນຮັກແພງກັບເພິ່ນຫັ້ນ ຮັກແພງແບບຄືກັບແມ່ເຖົ້າເຮົາເອງອີ່ຫຼີເນາະ ເພິ່ນກໍຮັກເຮົາແບບລູກແບບຫຼານອີ່ຫຼີ. ບາດນີ້ ຄືຕື່ນມາມື້ນັ້ນກໍເປັນວັນທີເທົ່າໃດເນາະ ຄືທາງເຮົາເອງ ຄືເຈົ້າຂອງເອງນີ້ກໍບໍ່ຈື່ເນາະ ແຕ່ວ່າຊ່ວງນັ້ນມັນເປັນຊ່ວງຂອງຫວຍເນາະ ລັດຖະບານໄທອອກເນາະ. ຊື່ເພິ່ນຫັ້ນ ນາມເນາະ ນາມຂອງເພິ່ນຫັ້ນ ຕົວຫຍໍ້ຊະ ສ ເນາະ ສ ນີ້ຄືເຮົາເອງນີ້ ຄືເຈົ້າຂອງເອງນີ້ກະຄິດວ່າ ເອີ ຕ້ອງເປັນເສືອກັບສິງ ເສືອກັບສິງ ຖ້າສົມມຸດວ່າເປັນຫວຍລາວອີ່ຫຍັງຫັ້ນເນາະ ຖ້າເປັນ ເຂົາຊິຕີ ຫຼືວ່າເຂົາຊິແປເລກເປັນຈັ່ງຊີ້ເນາະ ເຂົາຊິແປນາມສັດເປັນຈັ່ງຊີ້ 05 45 85 ຈະແມ່ນເສືອເນາະ 06 46 86 ຫາ ຈະແມ່ນ 05 45 85 ຈະແມ່ນສິງ 06 46 ຫັ້ນຈະແມ່ນເສືອ ແລ້ວກໍ 86 ເນາະ ຈະແມ່ນເສືອ. ບາດນີ້ ຊື່ເພິ່ນ ຕົວຫຍໍ້ ອັກສອນຫຍໍ້ຫັ້ນ ຕົວ ສ ເນາະ ກໍເລີຍວ່າ ໂອ້ ຕ້ອງແມ່ນແນ່ນອນເນາະ ບໍ່ເສືອກໍສິງ ບໍ່ສິງກໍເສືອເນາະ ແລະເຈົ້າຂອງຫັ້ນກໍເລີຍຊື້ 05 45 85 ແລ້ວກໍ 06 46 86 ເນາະ ຊິກໍຊື້ບໍ່ຫຼາຍ ແຕ່ສຸດທ້າຍມາຫັ້ນກໍຖືກ ຖືກ ແຕ່ວ່າຖືກບໍ່ຫຼາຍເນາະ. ມາອັນນີ້ ຈັ່ງວ່າເຈົ້າຂອງເອງຫັ້ນກໍໄປໃສ່ບາດເນາະ ຢາດນ້ຳໃຫ້ເພິ່ນ ແລ້ວກໍເຮັດຕົ້ນເງິນນີ້ແຫຼະໃຫ້ເພິ່ນເນາະ ສົ່ງໄປໃຫ້ເພິ່ນ. ແລ້ວຫຼັງຈາກນັ້ນກໍບໍ່ຝັນເຫັນເພິ່ນມາເລີຍ ກໍເຫິງເຕີບເນາະ ເຫິງເຕີບ ຈົນມາເອົາມື້ຄືນ ຝັນເຫັນເພິ່ນອີກເນາະ ຝັນເຫັນເພິ່ນອີກ ຈັ່ງວ່າເນາະ ກະລົງໃຫ້ເບິ່ງເນາະ ລົງໃຫ້ເບິ່ງ ຜູ້ໃດທີ່ວ່າມັກສ່ຽງຫັ້ນນະ ແຕ່ວ່າກໍບໍ່ໄດ້ໃຫ້ແບບວ່າໄປສ່ຽງຫຼາຍວ່າຊັ້ນ ລອງເບິ່ງເນາະ ເປັນແນວທາງລອງເບິ່ງ. ເລກສອງໂຕຈະເປັນ 05 45 85 ເນາະ ເລກສິງ ແລ້ວກະ 06 46 86 ເລກເສືອ. ຫຼັກມັນບໍ່ຈື່ເນາະ ຫຼັກ ເລກສາມໂຕແມ່ນ ດັກທາງໜ້າລາວເຮົາ ຖ້າເປັນເລກລາວ ຫຼືວ່າຫວຍລາວຫັ້ນ ເຂົາຈະເອີ້ນດັກເລກສາມໂຕເນາະ. ຍົກຢ່າງວ່າ ຄືໃນນາມແມ່ຍິງເນາະ ຄືເພິ່ນເປັນແມ່ຍິງຈັ່ງຊີ້ ນາມແມ່ຍິງແມ່ນຫຼັກ 4 ກໍຄືຍົກຢ່າງ 405 445 485 ຈັ່ງຊີ້ເນາະ ເລກສາມໂຕ 406 446 486 ຈັ່ງຊີ້ເນາະ. ແຕ່ວ່າໃນຍາມທີ່ວ່າຄົນຕາຍເນາະ ຖ້າທີ່ວ່າເພິ່ນເສຍໄປ ອາດຈະແມ່ນຫຼັກ 0 ເນາະ ກໍບໍ່ຮູ້ຄືກັນເນາະ ໂຕເລກສາມໂຕ ກໍລອງເບິ່ງເນາະ ຜູ້ໃດມັກສ່ຽງ.